ເກັບໝາກສີດາສົດໆຈາກສວນ ແລ້ວເອົາໄປຂາຍຢູ່ຕະຫຼາດ. ທຸກຄົນມາເບິ່ງນຳກັນເດີວ່າມື້ນີ້ຊິໄດ້ຂາຍດີຄືກັນກັບສາລີບໍ່. ໝາກສີດາແມ່ນຂ້ອຍຍັງບໍ່ເຄີຍເອົາໄປນັ່ງຂາຍຢູ່ຕະຫຼາດຈັກເທື່ອເດີທຸກຄົນ. ແຕ່ກ່ອນຂ້ອຍຈະເນັ້ນຂາຍໄປທາງອອນລາຍເນາະ, ແຕ່ວ່າມື້ນີ້ຊິລອງເອົາໝາກສີດານະໄປຂາຍຢູ່ຕະຫຼາດລອງເບິ່ງ. ຂາຍອອນລາຍກໍໄດ້ຂາຍດີຢູ່ເດ້ ເພາະວ່າມີລູກຄ້າປະຈຳຫັ້ນນະທັກມາຊື້ຕະຫຼອດເລີຍ. ແຕ່ວ່າມື້ນີ້ດ້ວຍຄວາມທີ່ເຮົາຢາກລອງເນາະ ກໍເລີຍເກັບໝາກສີດາແບບນີ້ອອກໄປຂາຍ. ນອກຈາກໝາກສີດາແລ້ວ ສິ່ງທີ່ເຮົາກຽມໄປມື້ນີ້ກໍຍັງມີສາລີພ້ອມເດີ. ເພາະວ່າຖ້າຂາຍຢ່າງດຽວມັນກໍໜ້າຊິບໍ່ຄຸ້ມເນາະທຸກຄົນ, ເພາະວ່າຕະຫຼາດທີ່ເຮົາໄປນະມັນໄກຈາກບ້ານເຮົາຫຼາຍເຕີບ. ນີ້ຄືຂໍ້ເສຍຂອງການຢູ່ບ້ານເຮົາເນາະທຸກຄົນ, ເວລາທີ່ເຮົາປູກຜັກແບບນີ້ ຖ້າເຮົາຢາກຂາຍ ເຮົາກໍຕ້ອງໄປຂາຍຢູ່ຕະຫຼາດ ແລະ ຖ້າບ້ານໃດທີ່ມັນໄກຢູ່ຕະຫຼາດ ກໍຄືມັນຕ້ອງໄດ້ເສຍຄ່າສິ້ນເປືອງຫຼາຍຢ່າງ. ໝາກສີດາຂ້ອຍກໍເລີຍຈະເນັ້ນຂາຍໄປທາງອອນລາຍຫຼາຍກວ່າເນາະທຸກຄົນ, ແຕ່ວ່າມື້ນີ້ເຮົາຊິເກັບສາລີໄປຂາຍພ້ອມ ກໍເລີຍເອົາໝາກສີດາໄປໃສ່ນຳເລີຍ. ຫຼັງຈາກທີ່ເກັບມາເຮືອນແລ້ວກໍຖືກຕອນແລງໆພໍດີເນາະ ກໍເລີຍມາແພັກໝາກສີດານະໃສ່ຖົງແບບນີ້ເລີຍ, ໃສ່ກັນກະແທກແບບນີ້ເລີຍ ເພາະວ່າທາງຂ້ອນຂ້າງເປັນຂຸມເນາະ ເພື່ອໝາກສີດາຊ້ອນລູກຄ້າ ກໍຢ້ານມັນຊ້ຳມັນເນົ່າກ່ອນ. ໝາກສີດາເຮົາມື້ນີ້ບໍ່ຄ່ອຍຫຼາຍເດີທຸກຄົນ, ມີປະມານ 50 ກວ່າໂລ, 50 ກວ່າໂລກໍປະມານ 100 ກວ່າໝາກເນາະທຸກຄົນ, ເພາະວ່າຕອນນີ້ໝາກສີດາເຮົາກຳລັງເລີ່ມສຸກ. ຕັດພາບມາທີ່ຕອນເຊົ້າເລີຍທຸກຄົນ, ມື້ນີ້ຕື່ນຕັ້ງແຕ່ 5 ໂມງເຊົ້າເນາະ ເພື່ອຊິເດີນທາງໄປຕະຫຼາດເຊໂນ, ເພື່ອຮອດຕະຫຼາດກໍພໍດີປະມານ 6 ໂມງກວ່າເລີຍເດີ. ມາຮອດຕະຫຼາດມື້ນີ້ກໍຄືພາກັນຂົນໝາກສາລີລົງຈາກລົດເນາະ, ສາລີມື້ນີ້ມີແຕ່ໝາກງາມໆເລີຍທຸກຄົນເອີຍ, ເພາະວ່າສາລີເຮົາຈະຕັດຊ່ວງແລງໆເນາະ, ເວລາທີ່ເຮົາເອົາໄປກອງຂາຍແບບນີ້ລູກຄ້າເພິ່ນຈຶ່ງມັກ. ໝາກສີດາກໍຄືວ່າແຕ່ໂຈມລົງລົດ ກໍຄືມີຄົນຍ່າງມາໃສ່ລົດທຸກຄົນເອີຍ, ເພາະວ່າການທີ່ຫໍ່ກະດາດແບບນີ້ ໝາກສີດາເຮົາກໍຈະງາມເນາະ ແລ້ວມັນກໍກ້ຽງພ້ອມ, ເບິ່ງກໍຄືເປັນຕາກິນຄັກຂະໜາດ. ປົງກ້າວດຽວກໍຄືຕິດຊິງນຳແທບຊິບໍ່ທັນເລີຍ. ຫຼາຍຄົນເຫັນວ່າເຮົາມາຂາຍໝາກສີດາມື້ນີ້ ກໍຄືທັກມາຈອງເນາະ ຄົນລະ 4-5 ໂລ. ລູກຄ້າບາງຄົນກໍຄືຕາມມາຊື້ໝາກສີດາບໍ່ທັນເລີຍ. ໝາກສີດາ 50 ກວ່າໂລ ກໍຂ້ອຍຂາຍບໍ່ຮອດ 30 ນາທີຊ້ຳທຸກຄົນເອີຍ, ກໍຄືເບິດແລ້ວ. ລູກຄ້າຢາກໄດ້ຄົນລະ 2-3 ໂລກໍຍັງບໍ່ພໍກັນຊ້ຳເນາະ, ບາງຄົນກໍມາແລ້ວກໍຝາກກັນມາຊື້ ກໍເລີຍເບິດຕັ້ງແຕ່ປົງກະຕ່າລົງມາຊ້ຳທຸກຄົນ. ຄືໝາກສີດານີ້ຂາຍດີແຮງເນາະທຸກຄົນ, ຂ້ອຍໃຊ້ເວລາຂາຍບໍ່ຮອດ 20 ນາທີຊ້ຳ ສີດາຂ້ອຍເບິດແລ້ວ 50 ໂລ. ຄິດໄປຄິດມາແລ້ວກໍຍັງມີໝາກສີດາປະມານ 100 ໂລເນາະ ເອົາໄປຂາຍທຸກມື້ນີ້ ຍັງບອກວ່າຄືຊິຂາຍມ່ວນຄັກຂະໜາດ. ຫຼັງຈາກທີ່ເຮົາຂາຍໝາກສີດາແລ້ວ ເຮົາກໍມາຂາຍໝາກສາລີຕໍ່ເລີຍ. ເກັບໝາກສາລີມື້ນີ້ມັນເປັນໝາກສາລີສວນນ້ອງເຮົາເດີທຸກຄົນ, ກໍຄືມາຂາຍຊ່ອຍນ້ອງນຳ ແລ້ວເຮົາກໍອາໄສເອົາໝາກສີດາມາຂາຍປົນກັນເນາະ. ສາລີເຮົາກໍຄືຂາຍດີແຮງເນາະ, ມື້ນີ້ເອົາໝາກສາລີມາປະມານ 600 ໂລເດີ, ເປັນໝາກສາລີພັນເຫຼືອງແບບນີ້ເນາະ. ລູກຄ້າກໍຄືມາຊື້ໝາກສາລີ ແລ້ວກໍມາຖາມຊື້ສີດາເນາະ, ບາງຄົນກໍບໍ່ໄດ້ສີດາ ກໍມາອຸດໜູນໝາກສາລີຊ່ອຍ. ໄປຂາຍເທື່ອໃດກໍໝົດທຸກເທື່ອເລີຍທຸກຄົນເອີຍ. ຈັ່ງໃດກໍຂອບໃຈເນາະທຸກຄົນທີ່ມາຊື້ໝາກສາລີ ຊື້ສີດາຊ່ອຍ. ບໍ່ຮູ້ວ່າຊິຂອບໃຈທຸກຄົນຈັ່ງໃດດີຫັ້ນນະ ທີ່ມາອຸດໜູນໝາກສີດາເຮົາ. ລູກຄ້າບາງຄົນກໍມາທັກທາຍເນາະ ບອກວ່າມາຕາມມາຈາກ ເຊິ່ງແບບນີ້ລະມັນເຮັດໃຫ້ເຮົາມີກຳລັງໃຈຫັ້ນນະ ມາຂາຍທຸກມື້ເນາະທຸກຄົນ. ແຕ່ວ່າເສຍດາຍທີ່ໝາກສີດາ ແລະກະສາລີເຮົານະບໍ່ໄດ້ມີທຸກມື້ເລີຍ. ອາຊີບການເປັນພໍ່ຄ້າກໍຖືວ່າມ່ວນໄປອີກແບບເດີເນາະທຸກຄົນ. ຈັ່ງໃດກໍຂອບໃຈລູກຄ້າທຸກຄົນທີ່ມາຊັບພອດເດີ.